ໂທ້ ເຮືອນຫຼັງນີ້ພີ່ນ້ອງ ສຸດຄັກຂະໜາດເລີຍ. ຢູ່ກັນຈັ່ງໃດເນາະ? ຝົນຕົກມື້ຄືນນີ້ ຝົນຕົກແຮງໆເນາະ ຕົກໜັກຄັກຂະໜາດມື້ຄືນ. ນີ້ລະພີ່ນ້ອງ ໃຊ້ຊີວິດຢູ່ກັບທຳມະຊາດ ຢູ່ກັບຫ້ວຍນ້ຳ ພູຜາປ່າດົງຈັ່ງຊີ້ກໍມີຄວາມສຸກຄືກັນເດ້ພີ່ນ້ອງເນາະ ມີຄວາມສຸກແບບບ້ານໆ ຢູ່ກັນລຽບງ່າຍ. ໂອ້ ຄັກຂະໜາດເລີຍໝູ່ບ້ານນີ້. ບັນຍາກາດຍາມແລງເນາະ ຊາວບ້ານເຕົ້າໂຮມກັນມາລົມມາມ່ວນເນາະ ມາຟັງຜູ້ເຖົ້າເພິ່ນເລົ່ານິທານເນາະ ເດັກນ້ອຍມາຫຼາຍ. ໂອ້ ຄັກຂະໜາດເລີຍ. ເດັກນ້ອຍມາໂຮມເຕັມເລີຍເນາະ ຜູ້ສາວ ຜູ້ສາວນ້ອຍ ເດັກນ້ອຍທາງຫຼັງເຕັມຄັກຂະໜາດເນາະ. ໂອ້ ເຂົາມາໂຮມເນາະ. ເຮືອນຫຼັງນີ້ເພິ່ນວ່າເພິ່ນຢູ່ກັນ 10 ຄົນເນາະພີ່ນ້ອງເນາະ ນອນຢູ່ໃນນີ້ເນາະ 10 ຄົນ. ເບິ່ງເຮືອນຊານເພິ່ນເນາະ ໂອ້ ກຳລັງຊິລົ້ມແລ້ວທຸກຄົນເອີຍເນາະ. ນີ້ສອງຫຼັງຄາເຮືອນເນາະ ຢູ່ອັນແຄມຂອງໝູ່ບ້ານເນາະ. ໂອ້ ກຳລັງກິນເຂົ້າເນາະ. ແມ່ນເຈົ້າຈ່າບໍ່? ອ້າວ ຈ້າ ຈ້າ ຈ້າ. ແມ່ນເຈົ້າຈ່າມາບໍ່? ກຳລັງກິນເຂົ້າເຊົ້າພີ່ນ້ອງ ສອງເອື້ອຍນ້ອງເນາະ. ເບິ່ງເຮືອນຂອງເພິ່ນ. ໂອ້ ຄັກຂະໜາດເລີຍເນາະ ບັນຍາກາດຍາມເຊົ້າໆ. ຕອນນີ້ເຮົາກຳລັງເດີນທາງກັນຕໍ່ເນາະ ອອກຈາກໝູ່ບ້ານນີ້ເນາະ ແລ້ວກະອັນຊິໄປ ເຂົ້າໄປໃນເລິກໆເນາະ ໄປເລື້ອຍໆພີ່ນ້ອງ.